ໂອ້ ຕຳຊິກິນເຈົ້າບາດນີ້ ກິນໃຫ້ເບິດເດີ ເຫັນບໍ່? ອັນນີ້ແກັດໜຶ່ງນີ້ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໄປໃສບາດນີ້? ຫຶ? ຮະ? ນົມ? ຄົນສະຫຼາດແທ້ນີ້ ຮູ້ວ່າຊິເຈາະນົມໃຫ້ຍ່າງມາຫາລາວ ໂພດດີໆ. ຫຍັງບາດນີ້? ຂີ້ຕົມກໍເອົາບໍ່ຢູ່ ແຕກໂຄບມານີ້. ອໍ ໂຫ ເຮີ ຫາຫຍັງ? ໂອ້ ເຫັນແລ້ວ ເຫັນແລ້ວ. ໃສ? ຮຶ ໄປ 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 ໄປຍ່າງໄປເຂົ້າເຮືອນໄປ ໄປຍ່າງໄປ ເຂົ້າເຮືອນໄປ ເຂົ້າເຮືອນ ໄປເຂົ້າເຮືອນກ່ອນໄປ. ແນ່ ຊິມາຫຍອກຊ້ຳລະບາດນີ້ ມາຫຍອກກັນລະບາດນີ້ ເນາະ. ໄປ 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 ຫັ້ນ ມາເອົາເດີນ້ອງຮັກ ມາເອົາກ່ອນ. ເອົາ ເບິ່ງກ່ອນພີ່ນ້ອງເອີຍ ມາຮອດແລ້ວກະຍ່າງອອກມາແລ້ວກະເຕະຂີ້ຕົມສະຊາຍມາໃສ່ເລີຍບາດນີ້. ໂອ້ຍເນາະ ເອົາ ເອົາໄປເອົາມາໂລດນີ້ແຫຼະພີ່ນ້ອງເອີຍເນາະ ໜັກແຫຼະ ໂອ້ ເນາະ. ເອົາ ມື້ນີ້ຈັດໜັກຈັດເຕັມອີກພີ່ນ້ອງເນາະ ທາງພະລັກນ້ອຍ ເພາະວ່າທາງພີ່ກໍແລ້ວກັນເນາະພີ່ນ້ອງເນາະ ທາງພີ່ໃຈດີຢູ່ທາງຝັ່ງໄທຝາກເງິນມາ 1,000 ບາດເນາະ ກໍຫັກຄ່າເປີເຊັນໄປ ເຫຼືອຢູ່ 970 ບາດ. ເຫຼືອຈາກຫັ້ນກໍຊື້ນົມມາສອງແກັດ ເປັນນົມໂພມົດ ແກັດລະເກືອບ 300,000 ພີ່ນ້ອງເນາະ. ກໍຊິວ່າກໍເບິດພໍດີງົບທີ່ທາງອັນນ່າພີ່ເພິ່ນ ໃສນະວ່າເຂົ້າໄປໃນບ້ານແຫຼະ. ເອີຍ ຢ້ານແຕ່ບໍ່ເຂົ້າມາຫາ ອັນ ພໍໄດ້ ຢຸດ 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 ຂີ້ຕົມເດີ ບໍ່ຫຼິ້ນນຳໃດ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະຟ້າຝົນປອຍປາຍລົງມາອີກຄືເກົ່າຄືເດີມ. ມື້ວານນີ້ວ່າພໍໄຄແດ່ເນາະ ແຕ່ວ່າມື້ນີ້ຝົນຕົກຕັ້ງແຕ່ມື້ຄືນນີ້ ແລ້ວກະຕອນນີ້ຍັງລິນຢູ່ຕອນນີ້ກະພີ່ນ້ອງເນາະ. ໂດຍເນາະ ແລ້ວກະເຂດນ້ອງຄຳດີເນາະ ທາງພີ່ນ້ອງ FC ເຮົາກະຖືວ່າໃຫ້ຄວາມສຳຄັນຄ່ອນຂ້າງຫຼາຍ ເລື່ອງເປີດສົມທົບຊື້ທີ່ດິນໃຫ້ລາວວ່າຊັ້ນເນາະພີ່ນ້ອງເນາະ. ເອົາ ດຽວຈັ່ງໃດກະຫັ້ນແຫຼະພີ່ນ້ອງ ຖ້າວ່າພີ່ນ້ອງ FC ເຫັນດີນຳກະ ທາງບໍ່ຊຽງກະຈະເປີດສົມທົບຊື້ທີ່ດິນທີ່ທາງເນາະພີ່ນ້ອງເນາະ. ດຽວຈັ່ງພູດຈັ່ງຄຸຍນຳກັນເນາະ ເພາະວ່າມື້ນີ້ກະຊິເຂົ້າໄປຢູ່ພີ່ນ້ອງເອີຍ ເຂົ້າໄປຫາທາງນ້ອງຄຳດີຫັ້ນແຫຼະເນາະ. ໄປ ດຽວເອົານີ້ກ່ອນ. ໂອ້ ໜັກເດ້ນີ້ ໂອ້ຍເນາະ. ອັນນີ້ເອົາ ເຈົ້າເອົານີ້ ເອົາລຸງໂຕນີ້ ຖິ້ມໄມ້ນະ ຖິ້ມ ບໍ່ໃຫ້ຕີນີ້ ເອົາຖິ້ມກ່ອນ ເອົາ ຈັບເອົາ ຈັບເອົາ. ຫັ້ນ ນ້ອງເຈົ້າກໍຄືໄຫ້ແທ້ນະ ຝົນຕົກແລ້ວນີ້. ໄປພີ່ນ້ອງ ເຂົ້າໄປໃນກ່ອນ. ຟ້າຝົນລິນ ໄປ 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 ເຂົ້າໄປ ຝົນມາແລ້ວ. ມາ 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 ໂອ້ຍເນາະ. ເປັນນີ້ແຫຼະ ທາງເທິງນະຄືໄຫ້ຮ້ອງແທ້. ຫຶ ອຶບ ໂອ້ໂທ້ ເອົາເລື່ອງຢູ່ເດ້ນີ້ກະພີ່ນ້ອງເອີຍ. ນີ້ໆ ເບິ່ງຢູ່ຫາ ຈະວ່າແມ່ນຫຍັງນີ້ນະ. ຫຶ ໂອ້ ຊ້ຳຊິກິນເຈົ້າບາດນີ້ ກິນໃຫ້ເບິດເດີ ເຫັນບໍ່? ອັນນີ້ ມາ ມາ ຖິ້ມ ຖິ້ມໂຕນີ້ມາ. ນີ້ ເອົາໂຕນີ້ດີກວ່າເນາະ ເບິ່ງເດີ. ເອົາ ຈັບໄດ້ເອົາໃຫ້ເລີຍ ຄັນຈັບບໍ່ໄດ້ບໍ່ເອົາໃຫ້ໄດ໋. ກຸມໃຫ້ໄດ້ເດີໂຕນັ້ນນະ. ເອົາ ເປັນນົມໂຟມຸດ ສອງແກັດ ແກັດໃຫຍ່ໆ ເຕັມໆ ເລີຍ ອ່າງ ຄືເກົ່າ ອ່ະ ກິນໃຫ້ເບິດເດີ ແກະໃຫ້ບໍ່? ບັດ ຄັນວ່ານ້ອງໃຫຍ່ມາລະແບ່ງໃຫ້ເດີ ແມ່ນ້ອງນຳນີ້ເດີ ກິນຜູ້ດຽວໄດ້ ບໍ່ໄດ້ໃດ ຍັງແຕ່ຜາກລົ້ມໃໝ່ບໍ່? ລົ້ມມື້ວານນີ້ ໂອ້ຍ ໂພດດີດອກເນາະ ເປັນຈັ່ງໃດທາງນັ້ນກະ? ຫຶ? ຢ່າແອວເດີ ໂອ້ຍ ຍັງນີ້ ຖອດລອງເທົ້ານະ ຖອດກ່ອນ ເພິ່ນລຸຍນ້ຳກິນນີ້ ເອົາ ກິນນົມເນາະ ພີ້ມານັ່ງພີ້ກໍໄດ້ ນັ່ງທາງໜ້າພີ້ກໍໄດ້ ອໍ ກິນເບິດຢູ່ບໍ່ນີ້? ໂອ້ ເອົາ ຈັບເອົາ ເອົາອັນໜຶ່ງກ່ອນເດີ ເອົາ ອັນນີ້ນົມ ອັນນີ້ນີ້ ໃຫ້ແມ່ແກະໃຫ້ເນາະ. ຂະໜົມໂຕນີ້ມັນຢາກຫວານໆ ຊັອກໂກແລັດແດ່ເດ້ໂຕນີ້ນີ້ ເປັນລົດຊາດໃໝ່ກ່ອນເນາະ ເອົາລອງຊິມເບິ່ງ ເອົາ ພີ່ນ້ອງເອີຍ ຕັ້ງມຸມກ້ອງກ່ອນບາດນີ້ເນາະ ມື້ນີ້ກະຟ້າຝົນປອຍປາຍ ໃສພໍ່ໄປໃສ ພໍ່ເຈືອໄປໃສລະ? ໄປຕັດກ້ວຍ ໄປຕັດກ້ວຍ ອັນວ່າແຜລາວນີ້ເປັນຈັ່ງໃດແດ່ນ້ອງ? ໄຄລະບໍ່ ແຂງລະ? ບໍ່ ລາວຍັງເຈັບ ລາວໄປ ເອົ້າ ບໍ່ໄດ້ທາຢາທາຫຍັງບໍ່? ໃສ່ຢານັ້ນ ໃສ່ຢາຢູ່ເນາະ ໂດຍ ເພາະວ່າອັນນີ້ກະທາງພີ່ເພິ່ນຝາກຖາມມານີ້ແຫຼະພີ່ນ້ອງ ຖ້າວ່ານັ້ນກະບໍ່ມີຫຍັງດອກ ເພາະວ່າຖ້າແຜບໍ່ໄດ້ເລິກກະມີແຕ່ວ່າຊື້ຢາລ້າງແຜປະມານ ກວດໜຶ່ງກະຢາລ້າງແຜກະກວດລະ 10,000 ກີບ ຖ້າວ່າລ້າງຫັ້ນນະ ແລ້ວກໍຊື້ມາລ້າງ ມັນກໍບໍ່ແພງປານໃດດອກ ພໍລາຄາສ່ຳກັນກັບຢູ່ໄທຫັ້ນແຫຼະພີ່ນ້ອງ ປະມານ 10 ບາດ ຫຼື 5 ບາດ 6 ບາດ ປະມານນັ້ນແຫຼະ ໂດຍ ຢາລ້າງແຜ ແລ້ວກໍໃສ່ຢາເດືອງນຳ ແຜມັນແຫ້ງ ແຕ່ວ່າກໍຄືເວົ້າຫັ້ນແຫຼະ ຖ້າວ່າຊິລໍໃຫ້ແຜແຫ້ງບັດ ກໍຈະເຮັດວຽກແດ່ບາດນີ້ເນາະ ໂດຍ ກໍຈຳເປັນຕ້ອງໄປຕະຫຼອດ ເອົາ ກໍຊິບໍ່ເປັນຫຍັງດອກພີ່ນ້ອງ ກັບແຜລາວກໍ ເພາະວ່າມັນເລີ່ມແຫ້ງແລ້ວ ເຫັນຢູ່ມື້ວານນີ້ ໂດຍ ແຕ່ວ່າມັນກໍຢາກເຈັບແດ່ຈັກໜ້ອຍແລ້ວ ເພາະວ່າຄົນເຮັດວຽກ ໄປວຽກຕະຫຼອດເນາະ ໂດຍ ແອ້ມບໍ່? ແອ້ມນີ້ຄືແຊບເນາະ ແຊບແອ້ມ ເວົ້າກໍເປັນໄດ້ເດ ແອ້ມເພິ່ນນະ ເອົາບໍ່ໜຸ່ມ ລາວກິນເຂົ້າແລ້ວບໍ່? ກິນແລ້ວເຂົ້າ ນົມນີ້ເປັນນົມລົດຈືດເດີ ລຸງບໍ່ໄດ້ຊື້ແບບ ເອົາລົດຫວານມາໃຫ້ໄດ໋ ເດັກນ້ອຍຕ້ອງກິນລົດຈືດ ມັນຈັ່ງຊິຍືດ ມັນຈັ່ງຊິ ກິນຫວານແລ້ວມັນຊິອັນນີ້ ອ້ວນ ນີ້ ເອົາ ເອົາ ມັນຊິກິນແລ້ວບໍ່ນີ້ເນາະ ແກັດໜຶ່ງນີ້ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມີຢູ່ເກົ້າ ເກົ້າແພັກ ອັນນີ້ພີ່ນ້ອງ ແກັດໜຶ່ງ ໂອ້ ເອົາບໍ່ ແກະກິນເລີຍເນາະ ກິນເລີຍເນາະ ລ້າງຂວດນົມມາໄດ້ໃສ່ໃຫ້ລາວ ບາດນີ້ນ້ອງຮັງເດີ ໂດຍ ອໍ ຮັກດີໆ ລັກນີ້ ໄປໃສບາດນີ້ ຫຶ ຮະ ນົມ ຄົນສະຫຼາດແທ້ນີ້ ຮູ້ວ່າຊິເຈາະນົມໃຫ້ຍ່າງມາຫາລາວ ໂພດດີໆ ບໍ່ ໂອ້ ເກີນໄປເຈົ້ານີ້ ເອົາ ຄ່ອຍໆ ຄ່ອຍໆ ເພິ່ນ ດູດແຮງຫຼາຍເຮີ້ຍເນາະ ແຫຼະ ເອົາ ຕ້ອງໃສ່ເຕົ້າເອົາ ມັນຈັ່ງບໍ່ເຫ່ຍ ໂດຍ ດູດໃສ່ເຕົ້າ ໃສ່ເຕົ້າໃຫ້ລາວເດີ ໂດຍ ອັນນັ້ນແຫຼະ ເອົາ ເຈົ້າກິນໃຫ້ເບິດເດີ ກິນໃຫ້ເບິດເດີ ນີ້ເດີ ນີ້ ແມ່ນເບິດນີ້ເດີ ເອົາ ຈັບດູດເອົາ. ໂອ້ຍ ດີໃຈແຮງເນາະ. ໂອ້ ໃຊ້ຂະໜົມເຈົ້າບໍ່ກິນບໍ່? ເອົາແມ່ຂະໜົມນີ້ ເອົາ. ສົງໄສໂຕນີ້ບໍ່ຄ່ອຍມັກປານໃດນີ້ເນາະ. ກັບບວກກິນເຂົ້າເຊົ້າແດ່ນະບໍ່? ໂດຍ ກິນເຂົ້າ ກິນເຂົ້າເຊົ້າແດ່ແລ້ວຊະເນາະ. ເອີຍເນາະ ຝົນກໍລົງມາອີກມື້ນີ້ກະພີ່ນ້ອງ ຈັກຊິຈັ່ງໃດ. ໂອ້ ໄປແກ່ກ້ວຍນີ້ ແກ່ກ້ວຍເຈົ້າເອງບໍ່ ຫຼືວ່າຮັບຈ້າງເນາະ? ບໍ່ຮູ້ແຫຼະ ລາວໄປແຕ່ເຊົ້າ ຕັດກ້ວຍ. ອາດຊິແມ່ນໄປຮັບຈ້າງແຫຼະເນາະ. ໂດຍ. ຫຼືວ່າໄປກ້ວຍ ຄັນວ່າກ້ວຍເຈົ້າຂອງນີ້ກໍຍັງບໍ່ທັນໄດ້ມີເຄືອຫຼອກເນາະ. ໂດຍ ຍັງ. ໜ້າຈະໄປຕັດແກ່ກ້ວຍ ອັນກ້ວຍໃຫ້ຫວຽດ. ເອົາ ນັ່ງມາພີ້ ນັ່ງຫັນມາດີໆ. ສົງໄສໂຕນີ້ບໍ່ຄ່ອຍມັກປານໃດ ສັກຂະໜົມອັນນີ້ ບໍ່ ມັນຫວານກັບມັນ ຢ້ານກິນເຂົ້າຫຼາຍແດ່ແຫຼະ ເບິ່ງນີ້ ຫຼາຍ ຕື່ນນອນແລ້ວກໍກິນເຂົ້າເລີຍ ເນາະ. ບາດນີ້ເອົາສອງແກັດນີ້ກໍຊິເຫິງເຕີບຢູ່ດອກບາດນີ້ເນາະ. ໂດຍ. ເຕີບຢູ່ດອກພີ່ນ້ອງເອີຍ. ໃຊ້ເອົາຫຍັງ? ເອົານົມບໍ່? ເອົາ ໃຊ້ດູດດີໆ. ອີ່ມແລ້ວ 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 ເອົາໄວ້ກ່ອນບາດທີນີ້ ດຽວເຮຍ. ເອົາໃຫ້ແມ່ຊະ ເອົາໃຫ້ແມ່ກິນເດີ. ບໍ່ເອົາ ໄວ້ບໍ່ໃຫ້ ເອົາໃຫ້ແມ່ແລ້ວ ບໍ່ໄປກໍຢ່າ. ເຊັດແມ່ປາກນະ ເຊັດປາກກ່ອນນີ້. ຢູ່ ໄປ ຕົບມືຢູ່ ຕົບມືຢູ່ ຕົບມື ຕົບມື ຕົບມື. ເຈົ້າອີ່ມບໍ່? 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 ຂຶ້ນໄດ້ຄັນແຂ້ວເດ້. ເອົ້າ ໂອ້ ເບິ່ງ ຫັນ ເຈົ້າຫັນໜ້າໄປໃຫ້ທາງປ້າລຸງເບິ່ງຢູ່ຫະ. ເບິດເບິ່ງນ້ອງ ເບິດເບິ່ງພີ່ນ້ອງເອີຍ ໜ້າເອເປດຢູ່ບາດນີ້. ເນາະ ຄືກັນຢູ່ບໍ່ນີ້? ຄືກັນບໍ່ກັບນ້ອງນີ້? ເບິ່ງແດ່ ເນາະ. ນີ້ມາບັດໜ້າແບບໜຶ່ງເນາະ. ຢືນ ໂອ້ ສົ່ງໃສ່ສອງຊັ້ນໄດ້ບໍ່ນີ້? ເດັກແມວອີ່ຫຼີນີ້ ບໍ່? ໂອ້ ຫັນອີງຕິ້ງຢູ່ນີ້ເນາະ. ໄປອອກກຳລັງກາຍໂລດແຫຼະແບບນີ້. ນີ້ໆ ກິນນົມນີ້. ແຕ່ຢູ່ມື້ນີ້ປອດໄພ ມື້ນີ້ກິນເຂົ້າມາຫຼາຍແລ້ວພີ່ນ້ອງ. ຄັນຄືມື້ວານນີ້ນັ້ນ ຫິວເຂົ້າແຮງນີ້ ກິນແທ້ກິນວ່າ ກິນແລ້ວກໍນັ່ງແລ້ວກໍຕົດພົມ ລອຍລົມຊະອີກ. ເອົາແບບນີ້ ໄດ້ເດ້ເນາະ. ໃຊ້ແນວໃດ? ຄັນວ່າກາງເວັນນີ້ເຈົ້າ ອັນ ກໍພາລາວອອກໄປຢູ່ບໍ່ ຫຼືວ່າສ່ວນຫຼາຍບໍ່ໄດ້ອອກໄປ? ເວລາມື້ແລງໄປ. ຕອນແລງບໍ່? ໂດຍ. ສ່ວນຫຼາຍຕອນແລງລາວອອກໄປເນາະ. ໂດຍ. ເຊັດປາກ. ຖ້າມີປະຕູນີ້ແຫຼະ ເພິ່ນຮູ້ວ່າອອກໄປບໍ່ໄດ້ ກໍເລີຍຢູ່ແຕ່ເຮືອນເນາະ. ໂດຍ. ໂອ້ ກິນແລ້ວເຈົ້າ. ເອົາ ມາ ມາກ່ອນ ມາກ່ອນ ກິນ. ອົາໄວ້ນີ້ກ່ອນຊິເອົາ. ກາງຄ່ຳກາງຄືນກໍບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່ ທາງນັ້ນກັບຜູ້ນ້ອຍນະ? ໂດຍ ລາວນອນ. ໄດ້ສົ່ງເຊັກຊີດີໆນີ້ເນາະ. ເອົາໃຫ້ແມ່ ເອົາໃຫ້ແມ່ເຈົ້າ ແບ່ງຢູ່ ແບ່ງແມ່ໄປ. ແມ່ນເວົ້າຫຍັງ? ພຸ້ນ ພຸ້ນ ເຈົ້າເຮັດຂໍຢູ່ ເອົາໃຫ້ນຳລາວຢູ່. ໜ້າລັກຄ່ະ. ເອົາບໍ່ໃຫ້ ມາ ເອົາໃຫ້ແມ່ ແມ່. ມາ ສາລຸງຂໍ ຂໍນຳມືນີ້. ໂອ້ ຂີ້ຖີ່ແທ້ອັນນີ້ ກິນອີ່ມແລ້ວກໍຍັງຂີ້ຖີ່ຢູ່. ໂອ້ ເນາະ. ໂອ້ ນ້ຳໝ່ອງບັນໄດນີ້ຄືຂັງຕະຫຼອດແທ້ນີ້ເນາະ. ໂດຍ. ເປັນຈັ່ງໃດອັນນີ້? ນີ້ແຕ່ມັນອັນນັ້ນແຫຼະ ອັນນີ້ເນາະ. ໂດຍ. ລະວັງແຕ່ນີ້ແຫຼະ. ບັນໄດນີ້ກໍຍັງຂຶ້ນຄືເກົ່າຢູ່ບໍ່ ດຽວນີ້ນະ? ຂຶ້ນແຫຼະ. ໂອ້ ລະວັງເດີ. ມັນກະ ຄັນຊິເວົ້າກະ ມັນກະສ່ຽງຢູ່ເດ້ນີ້ນະເນາະ. ລາວຂຶ້ນເທິງເຮືອນ. ເພາະມັນໄຫຼໄຕ່ຂຶ້ນໄປນີ້ຕັ້ງເຈັດຂັ້ນນີ້ ຫ້ວຍ ເດັກນ້ອຍເນາະ. ໂອ້ ອອກມານັ້ນອີກແລ້ວແຜລາວ ບໍ່ເຊົາຈັກເທື່ອແລ້ວ. ລົ້ມໄປໄວ. ກະແຫຼະພີ່ນ້ອງ ທາງພະລັກນ້ອຍກະຍັງມີຂ່າວດີມາເລື້ອຍໆຢູ່ເນາະ. ຫຼັກໆເລີຍກະແມ່ນອາຫານການກິນນີ້ແຫຼະ ເພາະວ່າສ່ວນຫຼາຍກະຫຼັກໆເລີຍທາງຜູ້ໃຫຍ່ເພິ່ນກະສົງສານເດັກນ້ອຍ ຫຼືວ່າຢູ່ໄວກຳລັງຢາກກຳລັງກິນ. ໂດຍ. ເນາະ. ກໍເລີຍເອົານົມນີ້ແຫຼະພີ່ນ້ອງ ຊື້ມາໃຫ້ ທາງອັນພີ່ເພິ່ນບອກໃຫ້ຊື້ນົມມາໃຫ້. ສະບາຍແລ້ວເຈົ້າບາດນີ້ເນາະ. ມາກິນແມ່ນົມນະ ດຽວ ມາຂໍແດ່. ມາສ່ອງເບິ່ງ ມາສ່ອງເບິ່ງນີ້. ສ່ອງເບິ່ງ ສ່ອງເບິ່ງ ເຫັນບໍ່? ເຮັດ ດຶງອອກມາ ດຶງອອກມາ ເອົາ ດຶງ ດຶງແມ່. ອໍ ທາງນັ້ນກັນເນາະ ຈັ່ງ ເບິ່ງເດີ ເນາະ ນັ່ງໄປນັ່ງມາ ບັດຄືຢາກເຂົ້າແທ້ບັດນີ້ ພີ່ນ້ອງ ຄືຢາກເຂົ້າແຕ່ເຊົ້າແທ້ບັດນີ້. ປົກກະຕິນີ້ກະ 10 ໂມງ 10 ໂມງປາຍພຸ້ນລະ 10 ໂມງໜ້ອຍໆ ເຂົ້າເຊົ້າ ນີ້ຫາກະ 9 ໂມງເນາະ ຢາກເຂົ້າແລ້ວບາດນີ້. ດີໃຈຢູ່ບໍ່ໄດ້ກິນນົມບາດນີ້? ດີໃຈຢູ່ບໍ່? ເອົານີ້ ເອົາ ດູດອີກ ເອົາ ກິນໃຫ້ເບິດນີ້ ຄັນກິນບໍ່ເບິດນີ້ ບໍ່ໄດ້ໄດ໋ ບໍ່ຊື້ມາໃຫ້ໄດ໋. ເອົາ ດູດ ກືນ ໂອ້ຍ ກິນອີ່ມລະຄາຍເລີຍອັນນີ້. ຕ້ອງໃສ່ເຕົ້າເນາະ. ໂດຍ. ເອົາເຕົ້າອັນມາ ອັນນີ້ ກັບເຕົ້ານົມກໍລ້າງນຳແດ່ເດີ. ໂດຍ ລ້າງ. ລ້າງໃຫ້ມັນສະອາດແດ່ເດ້. ຮູ້ສຶກວ່າຄືເປັນຂີ້ຄາບໆແດ່ນະ ເພາະວ່າອັນນ່າ ນົມອັນນີ້ນັ້ນ ມັນຈະປະເພດແບບວ່າເຕົ້ານົມນະ ມັນຊິຕົກຄ້າງໄວ້ ແຕ່ວ່າພວກອັນນ່າ ນົມນີ້ ມັນຊິຕົກຄ້າງໄວ້ ໂອ້ ມັນຊິຕິດນະ. ເອົາ ອັນນັ້ນກ່ອນນະ ໄປ ຫັ້ນລະ ມີແຕ່ວ່າ ຕາມນັ້ນແຫຼະພີ່ນ້ອງເນາະ ຢ້ຽມຢາມ ແລ້ວກະຊື້ນົມມາໃຫ້ທາງນ້ອງພະລັກ ສອງແກັດ ແກັດນີ້ກໍປະມານ 280,000 ປາຍເນາະ ກໍຖືວ່າແພງຢູ່ພີ່ນ້ອງເອີຍ ເພາະວ່າເຂດຢູ່ພີ້ມັນແພງ ຄັນຄືຢູ່ບ້ານພຸ້ນນະ ຢາກຖືກແດ່ຈັກໜ້ອຍ ຄືບໍ່ຊຽງເວົ້າຫັ້ນນະພີ່ນ້ອງ. ບໍ່ເປັນຫຍັງເນາະ ກະນີ້ແຫຼະພີ່ນ້ອງເອີຍ ເປັນນົມຈືດ. ເອົາ ນົບມືກ່ອນ ຂອບມຸກຂອບໃຈທາງອັນພີ່ໃຈດີເດີ. ໂດຍ ເພິ່ນກະຮ່ວມນຳຄອບຄົວຂອງທາງພະລັກນ້ອຍນີ້ເປັນຄັ້ງແລກພີ່ນ້ອງເນາະ. ເພິ່ນຝາກມາ ເງິນມາເມື່ອຄືນນີ້ ຊື້ມາໃຫ້ເລີຍ. ໂດຍ ເອົາ ທາງນ້ອງຮາງຝາກຂອບມຸກຂອບໃຈ ຂອບຄຸນທາງພີ່ຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈເດີ. ນອນຫຼັບຂໍໃຫ້ໄດ້ເງິນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລ້ວກໍຂອບຄຸນທາງອ້າຍນຳເປັນສະພານບຸນໃຫ້ ຄືວ່າຂອບໃຈຫຼາຍໆເດີ. ແລ້ວກໍຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ສາທຸ. ເອົາ ແອວແລ້ວທາງນັ້ນເນາະ. ໂດຍ ແອວແລ້ວ. ອັນນອນບໍ່ ຫຼືວ່າແນວໃດ? ລາວຫາກະຕື່ນນອນ ລາວນອນແຕ່ເຊົ້າ. ໄປ ເຮົາໄດ້ບາດນີ້ ແຍກຍ້າຍເດ້ບາດນີ້ເດີ. ແຍກຍ້າຍກ່ອນ ເອົາຂຶ້ນເອງເດີ ໜຸ່ມເດີ. ໂດຍ ໄວ້ນີ້ແດ່ເດີ. ໂດຍ ລົມເຢັນແທ້ບາດນີ້. ເອົາລະ ລຸງກໍຊິໄປວຽກຕໍ່ອີກກ່ອນ. ວຽກຈັກວຽກ ວຽກສອງວຽກ ແລ້ວກໍຈັ່ງຫາກິນເຂົ້າກິນນ້ຳ. ໂອ້ ຄັກແລ້ວບາດນີ້ເນາະ ຍິ້ມລອຍໄດ້ແລ້ວລາວ. ໂອ້ ໂອເຄ ນ້ອງຮາງເດີ. ສະບາຍດີ. ເອົາມ້ຽນອັນຈັດແຈງແລ້ວຄ່ອຍເຮັດເອົາຫັ້ນນະເດີ. ບັດລູກນອນແລ້ວຈັ່ງຄ່ອຍມາເອົາຂົນຂຶ້ນໄປເດີ. ບາຍບາຍ. ບາຍລຸງ ບາຍລຸງ ບາຍ. ໄປແມ່. ບາຍເດີ. ບາຍ ບາຍ. ເອີຍ ກິນໃຫ້ເບິດເດີກ່ອງນະເດີ. ກິນໃຫ້ເບິດເດີກ່ອງນະເດີ. ໄປພີ່ນ້ອງເນາະ ກະສະບາຍດີຍາມເຊົ້ານຳກັນອີກຮອບໜຶ່ງເນາະ ຖ່າຍຄລິບ. ມື້ນີ້ກະຟ້າຝົນປອຍປາຍ ຝົນຕົກລິນ. ນີ້ແຫຼະພີ່ນ້ອງເອີຍເນາະ ຕາກເສື້ອຜ້າໜ້າແພນີ້ກະຢາກລຳບາກແດ່ຈັກໜ່ອຍ ຊິແຫ້ງຍາກຢູ່. ເອົາ ມື້ນີ້ໄດ້ນົມສອງແກັດພີ່ນ້ອງ ແກັດບັກໃຫຍ່ມາຕ້ອນເນາະ ຈາກທາງພີ່ໃຈດີເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ຢູ່ທາງຝັ່ງໄທນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ໃຈດີເນາະ ພ້ອມຄອບຄົວ ຂໍໃຫ້ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຮຸ່ງເຮືອງຈະເລີນກ້າວໜ້າເນາະ ບໍ່ເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ມີແຕ່ຄົນຮັກຄົນແພງ ອາຍຸໝັ້ນຂວັນຍືນ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເນາະ. ໄປຫັ້ນແຫຼະເນາະ ຂອບມຸກຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ໃຫ້ກຳລັງໃຈຕະຫຼອດມາ. ບໍ່ວ່າເຮົາຊິເດີນທາງໄປໃສມາໃສກະນີ້ແຫຼະພີ່ນ້ອງເນາະ ເບິ່ງແຍງຮັກແພງນຳກັນຕະຫຼອດເນາະ. ທ້າຍຄລິບກະຄາເຄສຂອງທາງນ້ອງຄຳດີເນາະ ດຽວຈັ່ງໄປພູດໄປຄຸຍເຄສຢູ່ນ້ອງເພິ່ນນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ ວ່າເຮົາຊິເອົາຈັ່ງໃດກັນຕໍ່. ອັນນີ້ກໍຂຶ້ນຢູ່ນຳພີ່ນຳນ້ອງ ນຳ FC ແລ້ວກໍທາງຜູ້ໃຫຍ່ເນາະ ວ່າອອກຄວາມຄິດເຫັນແບບໃດ ສຳລັບເຄສຂອງທາງນ້ອງຄຳດີ. ເພາະວ່າຖ້າບໍ່ມີພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ ບໍ່ຊຽງກໍບໍ່ສາມາດຕັດສິນໃຈໄດ້ເນາະ ພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ກັບພີ່ນຳນ້ອງ FC ວ່າພີ່ນ້ອງ FC ວ່າເຫັນດີຈັ່ງໃດກໍຕາມນັ້ນແຫຼະພີ່ນ້ອງເນາະ. ໂດຍ ເອົາ ຈັ່ງວ່າຈັ່ງຄຸຍນຳກັນພຸ້ນເນາະ ພີ່ນ້ອງເນາະ. ແຕ່ວ່າຄລິບນີ້ລາໄປກ່ອນເດີເນາະ ສຸກກາຍສະບາຍທາງໃຈ ແລ້ວກໍທາງຜູ້ໃຫ້ ທາງຜູ້ຮັບ ທາງຜູ້ແຍງນຳກັນເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ.